ເມື່ອເຮົາຢາກໄດ້ຮ້ານຕັດຜົມເປັນຂອງຕົວເອງ EP 3 ເລີ່ມ. ເຮົາມື້ນີ້ກໍໄດ້ຫາໝູ່ເພື່ອນ ອ້າຍນ້ອງຢູ່ໃນຄ້າຍ ແລ້ວເພິ່ນອອກມາຊ່ວຍ ເພິ່ນວັນພັກວັນຜ່ອນ ເພິ່ນກໍອອກມາຊ່ວຍມາກໍ່. ແຕ່ລະຄົນກໍບໍ່ທຳມະດາແລ້ວ ເປັນຊ່າງໝົດທຸກຄົນແລ້ວ ກໍ່ເຮືອນຈັກເທົ່າໃດຫຼັງແລ້ວເພິ່ນວ່າ. ຖືວ່າໄວ້ໃຈໄດ້ເນາະ ສີມືກໍຖືວ່າ. ເພາະວ່າອາກາດກໍຈະຮ້ອນໜ້ອຍໜຶ່ງເນາະມື້ນີ້. ນີ້ຊ່າງເພິ່ນ ຂອງແທ້ເພິ່ນວ່າ. ນີ້ທາງຂ້າງເຮົາ ເຮົາກໍຈະໄດ້ກໍ່ເຄິ່ງໜຶ່ງ ເຮົາບໍ່ກໍ່ຂຶ້ນສູງ ເພື່ອວ່າຈະໃຫ້ມັນມີອາກາດໂລ່ງເນາະ ເວລາຄັນລູກຄ້າເພິ່ນມາຕັດເນາະ. ອັນນີ້ກໍເປັນບັນຍາກາດຢູ່ພາຍໃນຮ້ານເຮົາເນາະ ຮ້ານນ້ອຍໆດອກ ກໍຖືວ່າອາກາດຮ້ອນມື້ນີ້. ຫຼັງຈາກກໍ່ແລ້ວ ທາງທີມງານເຮົາກໍພ້ອມພາກັນເທແລ້ວ ບາດນີ້ເທພື້ນ. ເທພື້ນກໍໃຊ້ປູນບໍ່ຫຼາຍດອກ ສອງເປົາວ່າຊັ້ນ ເທສອງຄົນມື້ນີ້. ງານນີ້ເພິ່ນມອບໃຫ້ສອງສະຫາຍ ສອງຊ່າງເດີເພິ່ນວ່າ. ທາງສອງສະຫາຍເພິ່ນວ່າ ເຮັດ ພ້ອມກັນເຮັດ ຕັ້ງໃຈ ຕັ້ງໃຈເດີເພິ່ນວ່າ. ເຮົາພາກັນເຮັດທັງສອງຄົນ ວ່າງານນ້ອຍເພິ່ນວ່າ ສ່ຳນີ້ບໍ່ເປັນຫຍັງ ຊ່າງພຸດເພິ່ນວ່າ. ເອົາ ຊ່າງພຸດເພິ່ນວ່າເຮັດແບບສູດຫວຽດເລີຍເນາະ ສູດຫວຽດ. ເສື້ອສີຟ້າແມ່ນຊ່າງໃຫຍ່ເດີ ສຳລັບເສື້ອສີຂຽວ ເບີ 19 ນີ້ແມ່ນກຳມະກອນ ເພິ່ນວ່າໃຫ້ມື້ລະຈັກປອກຈັກໄດ ຈັກແກ້ວສອງແກ້ວແລ້ວໆ ເພິ່ນວ່າ ວ່າຊັ້ນ. ແລະ ອັນນີ້ກໍເທມາປະມານເຕີບໜຶ່ງແລ້ວ ກໍເກືອບແລ້ວແລ້ວເນາະ. ອັນນີ້ກໍເປັນບັນຍາກາດຂ້າງຮ້ານເຮົາ ຮ້ານນ້ອຍໆ ກໍຖືວ່າບໍ່ຫຼູຫຼາດອກ. ອັນນີ້ກໍສຳເລັດແລ້ວ. ເອົາ ບັດນີ້ກໍເກັບເງິນຊື້ອຸປະກອນການຕັດຂອງມັນ ອຸປະກອນການສ້າງ ຕົວຢ່າງວ່າ ຕົງເດີ ແບນເນາະ ເອົາມາໃສ່ ເພື່ອບໍລິການລູກຄ້າໄດ້ຕໍ່ໄປ. ຮ້ານເຮົາກໍສຳເລັດໄປແລ້ວ ໄດ້ປະມານ 80 ເປີເຊັນ ເຫຼືອອີກ 20 ເປີເຊັນ ກໍຈະໄດ້ຊື້ອຸປະກອນມາໃສ່ເນາະ. ຜູ້ໃດຢູ່ໃກ້ ຢູ່ໄກກໍມາໃຊ້ບໍລິການໄດ້ເດີ. ຂໍຂອບໃຈ ຕິດຕາມ EP ຕໍ່ໄປ. ຖືວ່າວິວບັນຍາກາດຍາມແລງກໍຖືວ່າເຢັນສະບາຍດີເນາະ. ອັນນີ້ແມ່ນຖືວ່າແລ້ວແລ້ວ ຕໍ່ໄປກໍຫາເງິນມາຊື້ຕົງເດາະຕົງເດີ ຊື້ແວ່ນ ຊື້ອຸປະກອນເຄື່ອງປະກອບມາໃຫ້ຄົບເນາະ. ຈັກຊິເດືອນໃດຈະໄດ້ເປີດ.